ເທິງຫໍ ເທິງກິນເທິງຫໍພຸ້ນ ປາໂທ້ ໂພດເດີ ໂອ້ຍ ຫໍກໍ ພໍ່ແມ່ພີ່ນ້ອງ ມື້ນີ້ພົບພໍ້ກັບສາວດາຄືເກົ່ານະ ຍິນດີຕ້ອນຮັບເຂົ້າສູ່ຊ່ອງພູນລະດາສາວລາວ ພີ່ນ້ອງ. ມື້ນີ້ສາວດາຊິອອກໄປບຸນຜ້າປ່າເນາະ ບຸນຜ້າປ່າຢູ່ໃນບ້ານເຮົານີ້ແຫຼະທຸກຄົນ ເພາະວ່າຜ້າປ່າໂຮງຮຽນເນາະ ມາຈາກນະຄອນຫຼວງວຽງຈັນເນາະ ພໍດີຊາວບ້ານຫຍັງເພິ່ນກໍອອກໄປ ສາວດາກໍຊິອອກໄປທຳບຸນໄປໝູ່ບຸນແດ່ ແລ້ວກໍມື້ນີ້ໄປກັບບ່າວສັນຍາມື້ນີ້ເນາະ ບ່າວຮຽງກໍເມືອບ້ານເມຍວານນີ້ ບ່າວຮຽງບໍ່ຢູ່ ໄປກັບບ່າວຢາມື້ນີ້ ໄປເບິ່ງນຳກັນທຸກຄົນ ສວຍແຫຼະ ວ່າຊິມີຫຍັງແດ່ຢູ່ງານບຸນຜ້າປ່າບ້ານເຮົາປີນີ້ເນາະ. ບ່າວສັນຍາມາຖ້າຮັບຮອດໜ້າບ້ານພີ້ ມາແຕ່ນາ ລາວນອນນາດອກນີ້ ຢູ່ແຕ່ປ່າແຕ່ດົງ ບໍ່ໄດ້ນອນເຮືອນດອກ. ໄປ ໄປ ສະບາຍດີທຸກຄົນ ໄປ ໄປກັບບ່າວຢາມື້ນີ້ ວ່າບ່າວຢາໄປຫຍອກຜູ້ສາວໜ້ອຍ ເອົາ ໄປ ໄປ ບ່າວສັນຍາແຕ່ງໂຕຫຼໍ່ເປັນພິເສດເນາະມື້ນີ້. ເຂົາບອກວ່າຄົນປ່າເດ້. ຕອນນີ້ເຮົາກໍມາຮອດໜ້າໂຮງຮຽນແລ້ວເນາະທຸກຄົນ ບ່ອນທີ່ເພິ່ນແຫ່ຜ້າປ່າເນາະ ນີ້ເດ້ປ້າຍທາງເຂົ້າເດີ ເຊີນຊວນທຸກຄົນເນາະ ບ້ານໃກ້ເຮືອນຄຽງນີ້ມາທີ່ໂຮງຮຽນໂພນສູງນີ້ເນາະ ມຕ ໂພນສູງ ເມືອງລະຄອນເພັງນະທຸກຄົນນີ້. ໄປ ເຮົາຊິເຂົ້າໄປໃນງານເລີຍບັດນີ້. ອ້າວ ຮອດແລ້ວເດ້ ເຂົ້າໄປຈອດລົດນີ້ ສາວຫຼາຍໄດ໋ບ່າວສັນຍາເອີຍ. ຮອດແລ້ວນະທຸກຄົນນີ້ ຮອດໂຮງຮຽນເນາະ ນີ້ເດ້ ເຂົາເຈົ້າໃສ່ບາດຢູ່ນີ້ ຄູບາເພິ່ນຍັງໂສດຢູ່ນະທຸກຄົນ. ນີ້ຊິເປັນຝັ່ງໂຮງທານເດ້ທຸກຄົນເນາະ. ມາຍ່າງເບິ່ງ ຫ້ວຍ ແມ່ດອກໂພນໃສແລ້ວພໍ່ຫະ ມາເຫິງແລ້ວບໍ່ນີ້? ແມ່ນ້ຳຝົນນີ້ມາກ່ອນສາວດາອີກເດ້ທຸກຄົນ ຈຸບັນດານຜູ້ມາກ່ອນເຮົານີ້. ເອົ້າ ໂອ້ ມາແຕ່ 7 ໂມງ ເພິ່ນສູດແລ້ວແຫຼະຕິນີ້ເນາະ ເພິ່ນກຳລັງກະກຽມຊິແຫ່ນະທຸກຄົນເນາະ. ຫ້ວຍ ມາເອົາກ່ອນເດີ ແຕ່ລະຈຸດ ແມ່ພານ ຫຼືວ່າຂຶ້ນປ່າບໍ່ແມ່ນວ່າຊະ. ໂອ້ຍ ເຫັນແຕ່ຫຼັງ ຫຼືວ່າໃຜເນາະ. ໂອ້ ດຽວເພິ່ນກໍມາຫຼັງເນາະ ເພິ່ນມາຜ້າປ່າເດີທຸກຄົນນີ້. ນີ້ເດີທຸກຄົນນີ້ ໂຮງທານເນາະ ນະ ຜູ້ສາວກໍງາມຄືຫຍັງນີ້ ຮະ ສາວໂຮງທານນີ້ ນ້ຳງາມໆເດີທຸກຄົນນີ້ ຂາຍນ້ຳ. ລົດທີ່ວ່າຈອດຢູ່ນຳຖະໜົນຫົນທາງ ຂ້າມທາງ ແລ້ວກໍໂຊເຟີລົດຮອນໄດເຄື່ອງສຽງ ໂຊເຟີລົດຮອນໄດເຄື່ອງສຽງ ມາເດີ ມາເດີ ຈັກໜ້ອຍ ເພິ່ນວ່າຈັກໜ້ອຍ ຈັກໜ້ອຍລະ ຈັກໜ້ອຍ ສາວນີຈັນ ໂອ້ຍ ເອົາ ເຢັນໆເດີ ມາເດີນີ້ ແມ່ອອກຍ່າງນີ້ ແມ່ອອກຢູ່ບັນດານເບິດຢູ່ນີ້ເນາະ. ໂອ້ ແມ່ອອກເຮັດຢູ່ໃສ? ນີ້ທາງບັນດານເດີທຸກຄົນນີ້ ມາຈາກນາປົງຫັ້ນເນາະ. ອັນນີ້ໂຮງທານພີ່ນ້ອງ ບ້ານໂພນສູງນີ້ ທາງນີ້ເນາະ ເອົາ ໂອ້ຍ ກິນແມ່ນ້ຳເຢັນໆນີ້ຈ້າ. ປ່ານຳເພິ່ນນະ. ເອົາ ອັນນີ້ຝັ່ງໂພກທາດເດີ ເອົາ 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 ເອົາຖົງຫູເລີຍ ໄປຍັງມາໃສ່ ເອີ ເອົາ ເອົາຖົງຫູມາໃສ່. ອັນນີ້ຢູ່ແຈກເຂົ້າບໍ່ນີ້ນະ? ອັນນີ້ເຂົ້ານະທຸກຄົນນີ້ ປ້າໂທ້ ເຂົ້າຜັດເນາະ ເປັນຕາແຊບອີ່ຫຼີ. ເອີ ນີ້ ເຂົ້າຜັດ ມາເຂົ້າພີ້. ເອີ ເອົາຊີມເຂົ້າຜັດນີ້ເດ້ ເອົາ ເອີ ມາ ມາ ທາງນີ້ເຂົ້າຜັດພີ່ນ້ອງ. ເອີ ເອີ ທາງນີ້ແຈກອີ່ຫຍັງນີ້ ແມ່ຄົວ ແມ່ຄົວ ທາງນີ້ແຈກອີ່ຫຍັງທາງນີ້? ກາເຟບໍ່? ໂອ້ ກາເຟເຂົ້າຈີ່ເນາະນີ້. ທາງແມ່ເຮົາເອງນີ້ໃນບ້ານໂພນສູງ ແມ່ຍຸມ ແມ່ດີ ບ້ານໂພນສູງເຮົາເອງນີ້ເນາະທຸກຄົນນີ້. ເອົາກາເຟທາງພີ້ເດີ. ມາ ມາ ມາເອົາ ນີ້ ທາງນີ້ກາເຟດີ ໃຫ້ຊີມແດ່ຈອກໜຶ່ງກາເຟ. ເອົາ ຊີມກາເຟກ່ອນ. ເອີ ນີ້ເອົາ ເນາະ ເອີ ກາເຟກ່ອນນີ້ ເອົາ ນີ້ ເອົານີ້ ນີ້ເອົາໄດ້ແລ້ວນີ້ ນີ້ ກາເຟນັ້ນນີ້ທຸກຄົນນີ້ມາ. ນີ້ ຜູ້ສາວນີ້ ກິນຫຼາຍອ້ວນເດ້ເວີຍ. ໂອ້ຍ ກິນຫຼາຍໃດ໋. ເອີ ເຈ້ໂຢເອົາຫຍັງມາ? ດີໂດນະທຸກຄົນ ທາງນີ້ເຈ້ໂຢ ເຈ້ແດ່ດຽວ. ໂອ້ຍ ຍໍ ຍໍ ຍໍລົງ. ເອີ ມາເດີ ມາເດີ ທຸກຄົນນີ້ ຫາມບໍ່ໄດ້ແລ້ວ. ເອົາ ນີ້ ດີໂດ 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 ນ້ຳເປົ່ານີ້ເດີນີ້ ພີ່ນ້ອງບ້ານໂພນສູງເຮົາເອງເນາະ ໂຕນີ້. ເຈ້ແນ່ ເຈ້ຈອນ ໃສລະເຈ້ໂຢ. ມາ ມາ ເຊີນມາທຸກຄົນເອີຍ ກຳລັງແຈກດຽວນີ້. ເອົາ ເອົາ ມາເອົາ ມາເອົາ ແຈກແລ້ວ ແຈກແລ້ວ ເອົາໂລດ ເອົາ ແຈກແລ້ວ. ຕອນນີ້ກະຊິອອກໄປແຫ່ຜ້າປ່າແລ້ວນະທຸກຄົນ ເພາະວ່າເພິ່ນກຳລັງອອກໄປນະ. ແດດແດ່ຈັກໜ່ອຍກໍອົດເອົາມື້ນີ້ນະ. ໄປ ໄປ ໄປແລ້ວບໍ່? ໄປ. ກຳລັງຊິອອກໄປແຫ່ຄົນ ເພິ່ນອອກໄປເບິດແລ້ວ ສາວດາຍ່າງນຳຫຼັງນີ້ ມໍແຕ່ຢູ່ໃນໂຮງທານເນາະ ບາງຢ່າງນີ້. ໄປ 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 ມາພໍ້ລູກສາວ ບັດນີ້ຍ່າງ ຍ່າງ ຍ່າງ ໄປ ໂຫ ກິນນ້ຳ ໄປຍ່າງ ຜູ້ເພິ່ນຍ່າງໄປ. ໂອ້ ໄປຍ່າງ ຍ່າງ ຍ່າງ ໄປຖ່າຍຊິ ເບິ່ງລູກແມ່ຊິເອົານ້ຳຖິ້ມນີ້ເບິ່ງ ເອີ ເພິ່ນລັດຢູ່ນີ້ບໍ່? ນີ້ ເພິ່ນຢືນລັດຢູ່ນີ້ກໍມີນະ. ມາຮອດຕອນນີ້ ຜ້າປ່າເພິ່ນກຳລັງຊິແຫ່ເຂົ້າໂຮງຮຽນເນາະທຸກຄົນເນາະ. ສາວດາກະມາຢືນລັດເພິ່ນຢູ່ນີ້ຄືກັນ. ມື້ນີ້ກະຄົນຫຼາຍ ຮ້ອນແດດເນາະທຸກຄົນ. ເອົາ ເພິ່ນກຳລັງແຫ່ເລີຍນະ. ຜູ້ເສຍຜູ້ສາວມີແຕ່ງາມໆເນາະທຸກຄົນເອີຍ. ນ້ອງນ້ອຍນະເນາະ ມີແຕ່ຄົນງາມໆ ແຫ່ເຂົ້າໂຮງຮຽນລະທຸກຄົນບາດນີ້. ສາວດາກະເທິງແດດເທິງຮ້ອນກະຍ່າງນະ ລູກກະປ້ານ້ຳທຸກຄົນເອີຍ ກັບເຖົ້າແມ່ທາງຫຼັງກະຊິຍ່າງ. ໂອ້ ແຂກຄົນກະຫຼາຍເນາະ ທັງບ້ານເຮົາ ບ້ານໃກ້ເຮືອນຄຽງເພິ່ນກະມາເນາະ. ນີ້ກະມາເບິ່ງນ້ອງນ້ອຍ ກຳລັງຊິກຽມໂຕກ່ອນນະທຸກຄົນນີ້ເນາະ. ແຕ່ລະໝູ່ບ້ານ ແຕ່ລະໝູ່ບ້ານນີ້ເພິ່ນຕຽມໂຕເນາະ. ນີ້ ຕອນນີ້ເພິ່ນກະໄດ້ຟ້ອນແຫ່ເຂົ້າໄປໃນໂຮງຮຽນນະທຸກຄົນ. ມີແຕ່ນ້ອງນ້ອຍນັກຮຽນເນາະທີ່ຟ້ອນນີ້ກະໄດ້ນະ. ມີແຕ່ນ້ອງນ້ອຍນັກຮຽນ ມ.ຕ. ໂພນສູງ ບ້ານດ່ານນາລາວແດ່ເນາະທຸກຄົນນີ້ ເຂົາເຈົ້າກະມາເບິດ. ມີແຕ່ຜູ້ສາວນ້ອຍນະ. ໂອ້ ເພິ່ນກະຟ້ອນ ມີແຕ່ຜູ້ຈົບໆງາມໆແຫຼະທຸກຄົນເອີຍ. ນີ້ ນັກຮຽນ ມ.ຕ. ໂພນສູງ. ກຳລັງຊິເຂົ້າໂຮງຮຽນຕອນນີ້. ຟ້ອນແຫ່ຍາວໄປເລີຍເນາະ. ກຳລັງໂຄ້ງເຂົ້າໜ້າໂຮງຮຽນເນາະທຸກຄົນເອີຍ. ອ້າວ ຕິໂທ ມື້ນີ້ກະຖືວ່າຄົນຫຼາຍອີ່ຫຼີເນາະ. ບ້ານໃກ້ເຮືອນຄຽງ ບ້ານໃກ້ກັນນີ້ເພິ່ນກະມາຫຼາຍນະ. ແຫ່ຜ້າປ່າສາມັກຄີມື້ນີ້. ອ້າວ ຟ້ອນຍາວໆໄປ ນ້ອງມີແຕ່ຜູ້ງາມໆ ນ້ອງນ້ອຍນັກຮຽນເນາະ ມີແຕ່ຜູ້ສາວນັກຮຽນ. ນັບນຳແດ່ ນັບນຳແດ່ ເລັວ ມີແຕ່ຜູ້ສາວນີ້ເຕັມແລ້ວນີ້. ມາແມ່ ເອົາໃຫ້ມາ ນີ້ ທັງລູກທັງເຕົ້າ. ເອົາ ໂອ້ ມາ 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 ເອົາ ຢ່າເປັນຫົກຂາເດີ ຖ້າເອົາ ຖ້າເອົານີ້. ໂອ້ ເອົາ ຢ່າພ້າວ ຢ່າພ້າວ ຂອງເພິ່ນໂຕນີ້. ຖ້າເອົາໂຕໃໝ່ລູກ ເດ້ ຖ້າເອົາໂຕໃໝ່. ເອົາ ຖ້າ ເອົາ ກາເຟ ກາເຟ. ນີ້ເດ້ ໂຫ ແມ່ເຖົ້າກັບຫຼານ. ເອົາ ເອົາ ທາງນີ້ຈະເປັນໂຮງທານຕຳໝາກຫຸ່ງນະທຸກຄົນນີ້. ຂາຍດີຂະໜາດນະເຮີ້ຍ ພໍ່ຄົວຕຳບໍ່ທັນແລ້ວນີ້. ເອົາ ຕຳບໍ່ທັນແລ້ວ. ເອົາ ເອົາ ນີ້ ສາວແຝດ ຖືຢາມານຳບໍ່ ສາວແຝດ? ຖືມາບໍ່ລະຢາ? ຕຽມພ້ອມເລີຍນະ ເປັນສາວແພດນີ້. ແຊບບໍ່ຕຳບັກຫຸ່ງ? ເມື່ອຍຕຳແລ້ວມາກິນບາດນີ້. ເອົານີ້ ໂມ່ຂອງຈານບາງນີ້. ເອົາ ປອດສານພິດເນາະ ຂອງອາຈານເພິ່ນເນາະນີ້ນະ. ພີ່ນ້ອງ ບັກໂມຫວານພີ່ນ້ອງນີ້. ເອົາ ເອົາ ຊິເບິດແລ້ວ ຟ້າວມາ. ໝູ 40 ໜ່ວຍ. ໂອ້ໂທ້ ຈົນມືບໍ່ວ່າງເລີຍ ສອງມືເລີຍ. ໂອ້ ພວກຜູ້ບ່າວ ເອົາ ເອົາ ເອົາໂລດ ເອົາໂລດ ເອົາ 15 ລະບົບ 11 ບວກ ແຊບບໍ່? ສູງ ມີຈຳນວນ 11 ຄົນ ຍິງຫົກ ກາເຟ ປານມອງອາຊີບກໍບໍ່ໂຫດບັງຫາ ຈັ່ງພໍຜູ້ສາວແນມຊີບບໍ່ໂຫດ. ກິນເທິງຫໍ ເທິງກິນເທິງຫໍພຸ້ນ ປາໂທ້ ໂຫດເດີ. ໂອ້ຍ ຫໍ່ກາເຟໃສ່ຖົງ ຊິເອົາຂຶ້ນພູເດ້ຫະ ຂຶ້ນພູເດ້ຫະ. ໂອ້ຍ ອັນນັ້ນກ່ອນດຽວ ໄປ ຊິອອກເມືອເຮືອນກ່ອນທຸກຄົນເອີຍ ເພິ່ນແຫ່ຜ້າປ່າແລ້ວແຫຼະນະ. ນີ້ ເຂົ້າມາບ້ານ ໄປແວ່ເຮືອນພານທອງນະ ພານທອງຢູ່ບໍ່ລະ? ໂອ້ຍ ພວກນາຍພານເພິ່ນ ນີ້ ອັນນີ້ວ່າເຈົ້າ ເອົາ ເອົາ ສະບາຍດີທຸກຄົນ. ເອົານີ້ອອກກ່ອນ. ໂອ້ ພານທອງກໍ ມື້ອື່ນກໍຂຶ້ນປ່າອີກເນາະ. ແມ່ນ ມື້ນີ້ນັ່ງເຝົ້າລູກສອງມື້ ນັ່ງເຝົ້າລູກສອງມື້ ຢາກໄປເລີຍ. ຈອຍ ຕາຈອຍມາໃສລະບາດນີ້ ຜູ້ຕາຈອຍຍ່າງມາແຕ່ໃສ? ອັນນີ້ ຊິໄປໃສ? ຫາຍ່າງ.